3 ວັນ ມີເຫດການແຫກກະເປົາເກີດຂຶ້ນສາມຄັ້ງ, ມູນຄ່າເສຍຫາຍ 30 ລ້ານກວ່າກີບ. ວັນທີ 4 ພະຈິກ 2025 ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ປະຈຳຈຸດຜາມກຳມະການລາຍງານວ່າ ໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າ ເລີ່ມແຕ່ວັນທີ 1 ຫາວັນທີ 3 ພະຈິກ 2025 ມີເຫດການຄົນຖືກແຫກກະເປົາເຂົ້າແຈ້ງຄວາມຕໍ່ເຈົ້າໜ້າທີ່ສາມຄົນ, ມີຄວາມເສຍຫາຍລວມຄື ເງິນສົດ 4 ລ້ານ 2 ແສນກີບ, ເງິນບາດ 4,600 ບາດ, ເງິນໂດລາ 220 ໂດລາ, ເງິນຢູໂຣ 60 ຢູໂຣ ແລະ ໂທລະສັບມືຖືມູນຄ່າ 25 ລ້ານກີບໜຶ່ງໜ່ວຍ. ຕໍ່ເຫດການດັ່ງກ່າວ, ກອງບັນຊາການ ປກສ ນະຄອນຫຼວງວຽງຈັນ ຂໍຮຽກຮ້ອງມາຍັງມວນຊົນທີ່ຈະມາທ່ຽວຊົມງານບຸນນະມັດສະການພະທາດຫຼວງວຽງຈັນຄື ໜຶ່ງ ໃຫ້ມີສະຕິໃນການຮັກສາຊັບສິນຂອງຕົນໄວ້ໃຫ້ດີ, ບໍ່ຄວນນຳຊັບສິນທີ່ມີມູນຄ່າສູງ ຫຼື ນຳເງິນສົດເປັນຈຳນວນຫຼວງຫຼາຍຕິດໂຕມານຳ. ສອງ ເວລາພາຍກະເປົາ ໃຫ້ພາຍບ່ຽງມາທາງດ້ານໜ້າ, ຫ້າມເດັດຂາດບໍ່ໃຫ້ພາຍກະເປົາບ່ຽງໄປທາງດ້ານຂ້າງ ຫຼື ທາງດ້ານຫຼັງ ເພື່ອປ້ອງກັນບໍ່ໃຫ້ພວກກຸ່ມຄົນບໍ່ດີສວຍໂອກາດແຫກກະເປົາ ຫຼື ດຶງຍາດຊິງກະເປົາຂອງບັນດາທ່ານໄປໄດ້. ເພື່ອເຮັດໃຫ້ການທ່ຽວຫຼິ້ນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປີນີ້ມີຄວາມສະຫງົບ ແລະ ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ.